ຂັງຄົນອັນນີ້ເລີຍ ຂັງຄົນທັງເປັນໄດ໋ ຄືເວົ້າແລ້ວເຂົາເຈົ້າຂັງແບບທັງເປັນນີ້ ເບິ່ງ ດຽວເຮົາໄປຖາມນາຍບ້ານເພິ່ນກ່ອນວ່າ ເຂົາເຈົ້າຂັງໄດ້ຈັກເດືອນຈັກປີແຫຼະ. ໂອ້ ກໍເປັນຕາຢ້ານເດ້ ເພາະວ່າອັນນີ້ເປັນເຮືອນນາຍບ້ານເນາະ ທີມງານເຮົາເພິ່ນເຄີຍມາແຕ່ລະເທື່ອເນາະ ແຕ່ລະຄັ້ງເພິ່ນກໍໄດ້ພັກເຊົາຢູ່ນີ້. ເພິ່ນໃສ່ແບບໄຟແສງໂຊລາເຊວນີ້ເນາະ ເຮືອນໃນບ້ານເຮົາ. ໂອ້ ໂດຍໃນບ້ານເຮົາປະມານຈັກຄອບຄົວບໍ່ເດ? ບ້ານເຮົານີ້ບໍ່? ໂດຍເຈົ້າ. 23. ໂອ້ 23 ຄອບຄົວເນາະ ແຕ່ວ່າຍັງບໍ່ທັນໄດ້ມີໄຟຟ້າແມ່ນບໍ່? ເຈົ້າ ສະບາຍດີທຸກຄົນ ສະບາຍດີພໍ່ແມ່ພີ່ນ້ອງທີ່ກຳລັງຮັບຊົມຄລິບວິດີໂອຄົມ. ຕອນນີ້ຄົມຢູ່ເມືອງເຊໂປນ ອອກຕ່າງຖິ່ນແດ່ຈັກໜ້ອຍເນາະ. ສ່ວນຫຼາຍເຮົາກໍຈະໄດ້ຮັບຊົມໃນເມືອງສະໝວຍ ແຂວງສາລະວັນ ຫຼືວ່າຊົນເຜົ່າກະໂດ ຊົນເຜົ່າປະໂກະ ຊົນເຜົ່າກະໄນທາງພຸ້ນ. ແຕ່ວ່າມື້ນີ້ຄົມຈະພາພໍ່ແມ່ພີ່ນ້ອງມາຫຼິ້ນມາທ່ຽວເລາະຊົນນະບົດ ມາເບິ່ງວິຖີຊີວິດຊາວບ້ານເຂດແຂວງສະຫວັນນະເຂດ ເມືອງເຊໂປນ. ກະມີຫຼາກຫຼາຍພາສາ ມີຫຼາກຫຼາຍຮີດຄອງ ແລະ ປະເພນີ ສິ່ງທີ່ແຕກຕ່າງໃໝ່ໆຈາກເມືອງສະໝວຍ ແຂວງສາລະວັນ. ອາດຈະມີຫຼາຍຊົນເຜົ່ານະທາງນີ້ ບໍ່ວ່າຊິເປັນບຣູ ບໍ່ວ່າຊິເປັນມັງກອງບໍ ຫຼືວ່າຊົນເຜົ່າອີ່ຫຍັງກໍວ່າກັນໄປນະ. ດຽວເຮົາຊິໄປພ້ອມດ້ວຍທີມງານເຮົາ ກໍຊິມີຄຸຍຄົນມັກເລາະ ບ່າວໂນດພາເລາະນີ້ ແລ້ວກະເພິ່ນກໍພາເລາະທາງນີ້ເດ້ ເຮົາກໍບໍ່ເຄີຍເດ້ ເຂດນີ້ເພິ່ນກໍເຄີຍໄປນຳ ຜອ ສີຫອມ. ມື້ນີ້ກໍເພິ່ນກໍ ສະບາຍດີພີ່ນ້ອງ. ນີ້ບ່າວໂນດພາເລາະ ຮ່ວມເດີນທາງນຳກັນເນາະມື້ນີ້ເນາະ. ເຈົ້າ ເຈົ້າ ໂອ້ ຂອບອົກຂອບໃຈຫຼາຍໆ ຢ່າງສູງເລີຍທີ່ເພິ່ນພາມາທາງນີ້ເນາະ ພາມາເປີດປະສົບການໃໝ່. ແມ່ນ ອັນນີ້ກໍໃກ້ໆຊິຮອດບ້ານອີ່ຫຍັງບໍ່ເຮີ້ຍ ເຮົາຂຶ້ນນີ້. ບໍ່ຈື່ຊື່ ບໍ່ຈື່ຊື່ບ້ານຄືກັນ. ໂອ້ ມາກໍບໍ່ຈື່ຊື່ບ້ານໄດ້ທາງນີ້ໄດ໋. ໂອ້ ໄດ້ຖາມຊາວບ້ານເຂົາ ເພາະວ່າມັນສ່ວນຫຼາຍເຂົາເຈົ້າຊິອອກສຳນຽງພາສາບ້ານເຂົາເນາະ ມັນຊິຈື່ຍາກ. ອັນນີ້ຄືທຳມະຊາດພູຜາປ່າໄມ້ທີ່ສວຍງາມງົດງາມຫຼາຍເນາະ. ກະສ່ວນຫຼາຍເຮົາຊິເຫັນພູແບບພູຜານະ ໜ້າຜາຫຍັງຕ່າງໆ ແຕ່ວ່າທາງສະໝວຍນີ້ກະເຮົາຊິບໍ່ຄ່ອຍເຫັນປານໃດໃນນີ້ ມີແຕ່ແບບພູປ່າໄມ້ໃຫຍ່ໆ ແລ້ວກະແບບມັນມີຫຼາຍຢ່າງຄວາມແຕກຕ່າງ. ຈະເລາະໄປເລື້ອຍໆນະ ເລາະເຮືອນຊານບ້ານແປນເພິ່ນແຫຼະ. ອັນນີ້ຈະເປັນເລົ້າເຂົ້າບໍ່ ຫຼືວ່າເຮືອນເຂົາເຈົ້າ? ຕາມເບິ່ງຄືຊິແມ່ນເຮືອນເດ້ນະ ແຕ່ບໍ່ເຫັນຄົນ. ແມ່ນແຫຼະ ເຮືອນເຂົາເຈົ້າ ເຫັນເຕົາໄຟຢູ່ໃນ ເຫັນເຕົາໄຟຢູ່. ໂອ້ ເສົາແບບນີ້ ເຮືອນເຂດຊົນນະບົດ ເມືອງເຊໂປນ. ເຮົາເບິ່ງກໍຄືແບບມັນຂີ້ຝຸ່ນໆແດ່ຈັກໜ້ອຍ ແຕ່ວ່າບັນຍາກາດກໍຊິເຢັນ ເຢັນດີດີ. ບ້ານສວນ ແມ່ ເຮືອນແມ່ຢູ່ນີ້ເນາະ. ໄດ້ດົງໄມ້ ໄອ້ປາ ເພິ່ນຖາມເຮົາວ່າເຮົາມີຢາບໍ່ ເພິ່ນວ່າເພິ່ນບໍ່ສະບາຍ ແຕ່ວ່າເຮົາ ຕະເບີນ. ໂອ້ ອັນນີ້ ຮະ ໄປພຸ້ນ ລາວຖາມເຮົາຊິໄປທາງພຸ້ນ ເຮົາວ່າແມ່ນ. ຈັກຄົນທີ່ຢູ່ເຮືອນຫຼັງນີ້ແມ່? ເຮືອນເຮົານີ້ ແມ່ນ ສາມຄົນ. ສາມຄົນບໍ່? ບໍ່ ທັງໝົດເລີຍເດ້ ມີແຕ່ສາມຄົນບໍ່? ສາມຄົນ ສີ່ຄົນນະ ກ່ອນຄືອັນກໍ ປະຊະໄດ ກູເວລາອາຕະເກີເດ້. ຕາກູເວໄປປົນເບືອນີ້ ອາຕະເກີເດ້ ໃຫ້ປົນ ປົນນະ ມະນະເກີເດ້ ໝົກໄຊ ກ່ອນຄືເມືອງສະໝຽງ. ເພິ່ນວ່າສີ່ຄົນທີ່ຢູ່ນຳກັນຢູ່ນີ້ ແລ້ວກໍມີລູກເຂີຍລາວແດ່ນະ. ເຮືອນບັກໃຫຍ່ເລີຍເນາະ ເຮືອນສູງໆ. ອັນນີ້ ເຮືອນໄດ້ລະ ເຮືອນເຂົ້າ ເຮືອນເຂົ້າບໍ່? ເຮືອນເຂົ້າ ອັນນີ້ເຮືອນເຂົ້າ. ບໍ່ແມ່ນພີ່ນ້ອງດຽວກັນບໍ່? ບໍ່ແມ່ນ. ເອົາເລີຍ ຫັ້ນໃນລະຫັ້ນປະ ຈຶ່ງເມຍຫັ້ນລະ ເມຍຫັ້ນເອົາໝົດເຮືອນນະ ເມຍຢູ່ບ້ານເຈືອນີ້. ເອົາເລີຍ ເຮືອນນີ້ ຂາຍມາ ເຮົາບໍ່ມີເງິນກະ ອໍ ເຮືອນນີ້ ຄືວ່າຕິດໆກັນກະດຽວວ່າພີ່ນ້ອງກັນ ບໍ່ແມ່ນ? ບໍ່ແມ່ນ. ໂອ້ ເຮືອນນັ້ນລະ ຫຼານເຮົາ ເຮົາຫັ້ນ ຢູ່ບ້ານໃນບົວຫັ້ນປະ ເຈົ້າ ເຈົ້າ. ເຈົ້າ. ເຂົາຊື້ ມາເຂົາປະເມຍ ເມຍເອົາໝົດ ເຂົາຫ່າງ ເຂົາຢ່າຮ້າງກັນ ບັດນີ້ເມຍເພິ່ນເອົາເລີຍ ແຕ່ວ່າເມຍເພິ່ນຢູ່ບ້ານເຈືອກພຸ້ນ. ເອີ ບ້ານເຈືອກເມຍ. ແຕ່ວ່າເພິ່ນຫັ້ນຢູ່ນີ້. ຫັ້ນຢູ່ນີ້ ມາຫັ້ນບໍ່ຢູ່ເຮືອນນີ້ ໄປລະເບີດ. ໂດຍ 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 ເອົາ ຂອບອົກຂອບໃຈຫຼາຍໆແມ່. ເຈົ້າ ລູກຫຼານທີ່ເດີນເລາະກ່ອນ ຄືເວົ້າໄດ້ ບາງຄຳສັບກໍເຮົາເຂົ້າໃຈ ບາງຄຳສັບກໍບໍ່ຮູ້ເນາະ. ອັນນີ້ກໍມີຄົນຢູ່ບໍ່ເຮືອນນີ້ ຫຼືວ່າເລົ້າເຂົ້າ? ບໍ່ຢູ່ ເຮືອນຫຼານເຮົາໝົດ. ເອີ ເຮືອນຫຼານໝົດເລີຍນີ້. ເຮືອນຫຼານເຮົານີ້ມັນຍັງໄປ. ແມ່ນແຫຼະ ສະແດງວ່າເຮືອນຄົນຢູ່ເດ້ ທຳໄມເຮົາເຫັນນ້ອຍໆຈັ່ງຊີ້ ກໍມີຄົນຢູ່ເດ້ທຸກຄົນເອີຍ. ແລ້ວກໍຫຼັງນີ້ອີກກໍຄືກັນ ນີ້ ໝູ່ບ້ານເພິ່ນນີ້ບໍ່ໄດ້ມີໄຟຟ້າເລີຍເດ້ ຍັງບໍ່ທັນໄດ້ເຫັນສາຍຫຍັງສັກຢ່າງເລີຍນີ້. ໂອ້ ມຸມສູງເດ້ ໂອ້ ສາມາດແນມເຫັນໄດ້ ແລ້ວກໍແນມເຫັນໄປທາງພຸ້ນໄດ້ເລີຍນີ້. ພຸ້ນເສັ້ນທາງບ້ານເພິ່ນເນາະ ເມືອທາງພຸ້ນເລີຍ ເປັນຊົນເຜົ່າບຣູເພິ່ນວ່າ ບ່ອນນັ່ງຫຼິ້ນ ບ່ອນນັ່ງພັກຜ່ອນ. ນີ້ ເອົາ ກັບມາທາງພີ້ອີກຈັກໜ່ອຍ. ໂອ້ ໂຕນີ້ເພິ່ນໜ້າຈະຊິເຮັດແບບເຈາະນ້ຳໄດ໋ ເອີ ເນາະ ສະແດງວ່າບ້ານເພິ່ນນີ້ ມັນຄືເຂົາເວົ້າແຫຼະ ບໍ່ມີນ້ຳ ແຕ່ວ່າຕ້ອງໄດ້ຕັກນ້ຳຢູ່ລຸ່ມພຸ້ນ. ສະແດງວ່າບ້ານເພິ່ນນີ້ບໍ່ມີນ້ຳ. ນີ້ ເພິ່ນກຳລັງເຈາະນ້ຳໃໝ່ໆ. ຜູ້ທີ່ມີເງິນແດ່ຈັກໜ້ອຍກໍຊິໄດ້ເຈາະນ້ຳເນາະ ຊິໄດ້ນ້ຳບາດານ ໄດ້ຈັ່ງຊີ້ໄດ໋. ແຕ່ວ່າຜູ້ທີ່ບໍ່ມີຄືເຮົານະ ກໍຕ້ອງໄດ້ ຈຳເປັນຕ້ອງໄດ້ລົງໄປເອົານ້ຳຫ້ວຍເດ້ ຖ້າຜູ້ທີ່ບໍ່ມີຄືກັນນະ. ດຽວຄົມວ່າຈະໄປຖາມໃນບ້ານເພິ່ນວ່າ ບ້ານເພິ່ນນີ້ປະມານຈັກຄອບຄົວ ຈັກຄອບຄົວເຮືອນນະ. ແຕ່ວ່າຕາມທີ່ເຫັນນີ້ກໍບໍ່ພໍເທົ່າໃດຄອບຄົວເນາະ ກະທີ່ເຮົາເລາະໄປເລາະມາ. ສັນຍານໂທລະສັບຢູ່ນີ້ກໍຖືວ່າມືດຕຶບເລີຍ ແທບຈະບໍ່ມີ ແມ່ນແທບຈະບໍ່ມີ ບໍ່ມີພໍຂີດເລີຍ. ໂອ້ ຈັກໄມ້ອີສັງຕົວນີ້ເນາະ ໄມ້ດູລາຍ. ໂອ້ ກັກເອີຍ ນີ້ນະ ລູກຫຼານອະນາຄົດຂ້າງໜ້ານີ້ເນາະ. ປ້າ ໄມ້ດູລາຍທຸກຄົນ. ໂທ້ ຖ້າມັນເປັນແບບມັນໃຫຍ່ນີ້ ທັງໝົດນີ້ ຫ້ວຍ ລະດັບເສດຖີພຸ້ນແຫຼະ. ຖ້າມັນໃຫຍ່ໆ ມັນເຍີະໆ ພຸ້ນ. ນີ້ກໍ 10 ປາຍປີແລ້ວເດ້ 10 ປາຍປີລະ. ໂອ້ ຊິທັນບໍ່? ລຸ້ນເຮົາຄືຊິບໍ່ທັນເນາະ. ບໍ່ທັນແລ້ວ ລູກຫຼານພຸ້ນແຫຼະ. ແມ່ນແຫຼະ ລຸ້ນຫຼານພຸ້ນແຫຼະ ລູກກໍບໍ່ຮູ້ແຫຼະ ລູກກໍຊິທັນຢູ່ບໍ່? ໜ້າຈະບໍ່ທັນ ແຕ່ວ່າລຸ້ນຫຼານພຸ້ນ. ນີ້ແຫຼະເຂົາເອີ້ນວ່າເຜື່ອອະນາຄົດ ເຜື່ອລູກເຜື່ອຫຼານ ຝາກໄວ້. ຖ້າເຮົາຝາກໄວ້ທະນາຄານກະຄືວ່າແຫຼະ ເຮົາກະໃຊ້ໄດ້ເງິນ ແຕ່ວ່າອັນນີ້ເຮົາຝາກໄວ້ບ່ອນດິນ ຄືເຮົາປູກຕົ້ນໄມ້ໃນນີ້ ອະນາຄົດຂ້າງໜ້າຂ້າງໃນ ລູກຫຼານເຮົາກະສະດວກສະບາຍແຫຼະ. ນີ້ແຫຼະ ເຮົາປູເສັ້ນທາງ ສິ່ງທີ່ອັນໃດລຳບາກກະໃຫ້ພໍ່ໃຫ້ແມ່ເຮັດໄວ້ກ່ອນ ເພື່ອລູກເພື່ອຫຼານເຮົາເຮັດຈະໄດ້ຊະ. ເອີ ສະບາຍດີເຈົ້າ ສະບາຍດີອີກ. ໂດຍ ຈັກຄົນບໍ່ໄດ້ເຮົາຢູ່ນຳກັນຢູ່ນີ້? ຫ້າຄົນ. ໂອ້ ຢູ່ເຮືອນນີ້. ຫ້າຄົນ. ໂອ້ ລູກສາມຄົນໄປຮຽນ. ເຈົ້າ ເຈົ້າ ຢູ່ນຳກັນ. ໂອ້ ສະແດງວ່າບ້ານເຮົາຍັງບໍ່ທັນໄດ້ມີໄຟຟ້າແມ່ນບໍ່ເຈົ້າ? ຍັງ. ໂອ້ ເຫັນໄຟຕົວນີ້ເນາະ. ໄຟແສງໂຊລາເຊວ. ໂອ້ ຄືວ່າຫຼາຍແຜ່ນແທ້. ຫຼາຍແຜ່ນ. ເອີ ຍັງໃຊ້ໄດ້ໝົດບໍ່ນີ້? ເອີ ໄດ້ໃຊ້ໝົດ ແຕ່ວ່າໝໍ້ໄຟມັນຕາຍໝົດແລ້ວ. ໂອ້ ໝໍ້ໄຟຕາຍແລ້ວກໍເລີຍ ໃສ່ແບບນີ້. ແບບນີ້. ໂດຍ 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 ໂດຍ. ເອົາ ຊົມເຊີຍ ຊົມເຊີຍ ຂອບອົກຂອບໃຈນີ້. ເພິ່ນບໍ່ມີໄຟຟ້າ ແຕ່ວ່າເພິ່ນມີເງິນກໍຊື້ໄດ້ນີ້. ເອີ ກະຖ້າວ່າເພິ່ນມີໝໍ້ໄຟກະໃຊ້ໄດ້ຢູ່ ກໍເອົາແບບຄວາມໝາຍກໍຄືສາກໝໍ້ໄຟກໍສາກໄດ້ ໃຊ້ໄດ້ຕົວນີ້. ແຕ່ເພິ່ນບໍ່ມີໝໍ້ໄຟກໍເລີຍຊື້ເອົາແບບຈັ່ງຊີ້ນະ. ນີ້ ກໍຫາຊື້ໄດ້ຕາມຕະຫຼາດຢູ່ ເພິ່ນຂາຍຢູ່ໃນເມືອງເດ້. ໂອ້ ບໍ່ເຈົ້າ ບ້ານເຮົາປະມານຈັກຄອບຄົວບໍ່ເດ? 23. 23 ຄອບຄົວ. ແມ່ນແຫຼະ. ໂອ້ ສຸດຍອດເນາະ. ແຕ່ວ່ານ້ຳເດ້ ເພິ່ນເອົາຢູ່ໃສ? ເອົາຢູ່ລຸ່ມພຸ້ນ. ນ້ຳກໍເພິ່ນກໍກິນນ້ຳຫ້ວຍພຸ້ນແຫຼະ. ໂອ້ ຍັງບໍ່ທັນມີນ້ຳ. ສະບາຍດີ. ນ້ຳເພິ່ນວ່າໄປເອົານ້ຳຫ້ວຍໄປ ລົງໄປທາງພຸ້ນ. ແຕ່ວ່າເຫັນເຂົາເຈົ້າກຳລັງຊິເຈາະເນາະ ເຮືອນຫຼັງນັ້ນ. ເອີ ເຂົາເຈາະ ເຂົາເຮັດ. ໂອ້ ຜູ້ມີເງິນວ່າຊັ້ນດອກເນາະ. ເອີ ເຂົາຄົນບໍລິສັດເຂົາຊ່ວຍ. ເອີ ອົງການເຂົາຊ່ວຍ ບໍ່ແມ່ນບໍລິສັດ. ເອີ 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 ອົງການມາຊ່ວຍ. ເອີ ຜູ້ທີ່ ຢູ່ບ້ານເທິງນັ້ນກໍເຂົາເຮັດເຮືອນ. ໂອ້ ເຮືອນເຂົາເຮັດກິນໃຫ້ເດັກນ້ອຍບໍ່. ໂອ້ ບັດນີ້ໂຄງການຕົວນັ້ນມາຊ່ວຍເຮັດ ເຈາະ ເອີ ແມ່ນ ເຈາະນ້ຳ ແລ້ວບັດນີ້ໃຫ້ບ້ານເຮົາກໍໃຊ້ນຳກັນໄດ້. ໃຊ້ນຳກັນ. ໂອ້ ໂດຍ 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 ເຈົ້າ. ໄດ້ນ້ຳລິນແລ້ວເນາະ. ເອີ ນ້ຳລິນກໍຂາດມາເລີຍ. ນ້ຳກໍ ໂດຍ ມັນບໍ່ພຽງພໍໄດ້ ນ້ຳ ດຽວນີ້ເຂົາເຮັດນ້ຳປະປາເນາະ. ເອີ ນ້ຳປະປານີ້. ໂອ້ ຂອບອົກຂອບໃຈຫຼາຍໆ. ບ້ານເຮົານີ້ຍັງຕຳເຂົ້າແບບສະໄໝແຕ່ກີ້ເນາະ. ເອີ ຕຳເຂົ້າແລ້ວ. ໂອ້ ນີ້ເພິ່ນຕາກເພື່ອໄວ້ ເອົາໄວ້ຕຳມື້ແລງນີ້ແຫຼະ ຕຳເບິ່ງນີ້. ເຂົ້າໃໝ່. ເຂົ້າປີນີ້ເນາະ. ໂດຍ ຂອບອົກຂອບໃຈຫຼາຍໆເດີເຈົ້າເດີ. ໂດຍ ເຈົ້າ ເຈົ້າ ເຈົ້າ. 23 ຄອບຄົວເພິ່ນເວົ້າແມ່ນເດ້. ເຮົາແນມເບິ່ງໄປຈັ່ງຊີ້ ມັນກໍບໍ່ພໍເທົ່າໃດຄອບຄົວ ເຮົາສາມາດແນມເຫັນໄດ້ ໄດ້ປະມານ 23 ຄອບຄົວ ຄືເພິ່ນເວົ້າເພິ່ນວ່າໄດ໋. ໃຜຮະ? ໂອ້ ໄປເບິ່ງໄດ້ບໍ່? ອໍ ເຮົາເຫັນເຂົາເຈົ້າຄ້າງຄົນຢູ່ຫັ້ນນະ. ຄືວ່າຄ້າງຄົນ ແຕ່ເຮົາຖາມວ່າແມ່ນໃຜຫັ້ນ ລາວວ່າເປັນຄົນຜີບ້າ. ໂອ້ ຕົກໃຈວ່າ ຄືວ່າພໍ້ແຕ່ເລື່ອງແນວນີ້ຕະຫຼອດ. ນີ້ ເຂົາວ່າຂັງຄົນທີ່ແບບເສຍສະຕິອີ່ຫຍັງ. ສະບາຍດີເຈົ້າ ສະບາຍດີ. ໂອ້ ສະບາຍດີ ສະບາຍດີ. ໂອ້ ຂອບໃຈ ຂອບໃຈ. ໂອ້ ບ້ານສີບໍ່? ສະອີບໍ່? ເຈົ້າຢູ່ບ້ານສີບໍ່? ບໍ່ ເຮົາຢູ່ສະໝວຍ. ສະໝວຍຢູ່ເຂດຫຍັງບໍ່? ເຂດ ເມືອງສະໝວຍແຫຼະເຈົ້າ. ເມືອງສະໝວຍກໍ ອໍ ອັນນັ້ນບໍ່? ສາລະວັນ. ເອີ ເຂດສາລະວັນ ເຮົາຮູ້ເຂດລະວັນຈັນເດ້. ບໍ່ຮູ້. ເອົາພະເຮົາໃຫຍ່ເດ້ ເຮົານີ້ເຂົ້າໂຮງໝໍແຕ່ສະຫວັນພຸ້ນເດ້ ແຕ່ເມືອງແສນເດ້ ກາຈຸກີໄດ້ເກີດເບ. ໂອ້ ເຂົາຕອກ ເຮົາຜູ້ໃຫຍ່ ເບິ່ງເຂົາຕອກເພິ່ນນີ້ເດີ ແບບໄມ້ ເອົາຄໍຄູ່ມືເລີຍ. ອ້າວ ໄດ້ 30 ບາດ ເອົາ ບໍ່ເປັນຫຍັງ ຂອບອົກຂອບໃຈ ເພິ່ນວ່າຊິຈັບມືສະບາຍດີ ແຕ່ວ່າເຮົາກໍບໍ່ກ້າເນາະ ເພາະເຂົາເຈົ້າຂັງໄວ້. ເພິ່ນຈົມໄວ້ເດ້ບັດນີ້. ເອົາ ບໍ່ ຈັກປີແລ້ວ ມາຢູ່ນີ້ຈັກປີແລ້ວບໍ່? ເຮົາເຂົ້າກໍຊິປູນໃນຫ້ອງນ້ອຍຫ້ອງໃຫຍ່ນະ ມັນຍັງເຮົາ ໂອ້ ເຄີຍໄປໂຮງໝໍແລ້ວບໍ່? ບໍ່ ເຮົາເຄີຍໄປ ພະເຮົາທົນແຕ່ໄທກະເທັງເລີຍເຮົານີ້. ເອີ ເຂົາຂັງຄົນນີ້ເລີຍ ຂັງຄົນທັງເປັນໄດ໋ ຄືເວົ້າແລ້ວເຂົາເຈົ້າຂັງແບບທັງເປັນນີ້. ເບິ່ງໄມ້ ເຮົາໄດ້ມາດູຫຼາຍກວ່າເຮົາເດ້ ແຕ່ກ່ອນເຮົາໄດ້ເດ້. ບໍ່ ເຈົ້າຮູ້ຈັກ ເຈົ້າຈັກໄດ້ ແຕ່ສາລະວັນນີ້ ໂອ້ຍ ຄັນໄດ້ມາສາລະວັນນີ້ ບົນຈັນນີ້ ໄປແຂ່ງສາລະວັນນີ້ ທ່ຽວລົງສາລະວັນ ທ່ຽວລົງ ທ່ຽວລົງນອນສາລະວັນເອີຍ. ນີ້ ເວົ້າຈັ່ງຊີ້ເລີຍ ສາລະວັນ ລຸກເກີນ ລຸກຕຳໆ ທ່ຽວສະຫວັນເອີຍ. ຊ່ວຍເລີຍຄົນນັ້ນ ແທງເຄງ ລະ ຈ້ອງ ໂອ້ ຊິຂຶ້ນນະ ຊິຂຶ້ນ. ເຮົາບໍ່ຮູ້ຊິສື່ສານຜູ້ໃດ ເພາະວ່າພີ່ນ້ອງເພິ່ນບໍ່ໄດ້ຢູ່ໃນນີ້ເນາະ ຍາດຕິພີ່ນ້ອງຂອງເພິ່ນ ເຮົາບໍ່ຮູ້ຈະສື່ສານແນວໃດທຸກຄົນ. ອັນນີ້ແຕ່ວ່າຄົນຜີບ້າເດ້ ຄົນທີ່ແບບມີ ແບບເຮົາເອີ້ນວ່າແບບເສຍສະຕິ ແຕ່ບໍ່ຮູ້ວ່າຈັກເດືອນຈັກປີແລ້ວ ເຂົາເຈົ້າໄດ້ໃຊ້ຢູ່ນີ້ນີ້. ຄົນນີ້ຊື່ວ່າ ເວົ້າໄປເລີຍ ອ້າຍນ້ອງກັນເດີ. ໂອ້ ບົນຈັນທີ່ອັນມີຄວາມໝາຍ ເຂົາຂັງເລີຍ ເຮັດແບບສອງຊັ້ນກໍບໍ່ມີວັນຈະອອກໄດ້. ນີ້ ອັນນີ້ປູດ ນີ້ ໂອ້ ນີ້ ອັນນີ້ຕັ້ງ ບາຍເລີຍຕັ້ງ. ຈັກເພິ່ນຖ່າຍແນວໃດ ກໍໜ້າຈະຖ່າຍລົງເລີຍ ລົງ ຖ່າຍໜັກຖ່າຍເບົາ ເພິ່ນກໍໜ້າຈະຖ່າຍລົງແບບຊີ້ເລີຍ ຂໍອະໄພທຸກຄົນ. ບໍ່ ລູກຫຼານໄປໃສໝົດ ຄືບໍ່ເຫັນ? ບໍ່ ອີ່ພໍ່ ເຂົາ ເຮົາຢູ່ເຮືອນໄດ້ເຂົາ. ເອີ ລູກຫຼານຢູ່ເຮືອນ. ເງິນເຈົ້າໄດ້ບໍ່? ເຮົາຈະຄືອັນນັ້ນ. ໂອ້ ບໍ່ມີເງິນເຈົ້າ ແຕ່ວ່າເຮົາຂະໜົມມີຢູ່. ເອົາຂະໜົມມີບໍ່? ໂອ້ ເຮົາຈະກິນຂະໜົມ ບໍ່ກິນ ມັກກໍຄືແລ້ວເຂົາ. ເຮົາມີຂະໜົມ ເຮັດເຮືອນເຮົານີ້ ອັນນັ້ນນີ້ ເຮັດເຮືອນເຮົານີ້ ນີ້ ອັນນີ້ອ້າຍຊອນ ເຮົາມີຂະໜົມແບບຂະໜົມອົມ ເຮົາບໍ່ມີແນວອື່ນ. ເຮັດອັນນີ້ກໍທັນໃຈ ຊິທັນວົງຄຳໄຕ ຊິຕອນໂຕ ໂອ້ ລົມບໍ່ເຂົ້າໃຈ ບໍ່ຮູ້ເລື່ອງເນາະ. ອ້າວ ລູກຫຼານຊິໄປລະກ່ອນເດີ ໄປເລາະກ່ອນ. ເອົາເຂົາ ເອົາ ບໍ່ເປັນຫຍັງ ຂອບອົກຂອບໃຈຫຼາຍໆ. ເງິນໄດ້ບໍ່? ຮະ? ເງິນຍັງບໍ່? ບໍ່ມີ ເຮົາບໍ່ມີເງິນເຈົ້າ. ອ້າວ ບໍ່ມີເງິນເນາະ. ໂດຍ ໂດຍ. ເອີ ເຈົ້າ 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 ເຈົ້າ. ໂອ້ ເຮົາບໍ່ຮູ້ເນາະ ແບບເຫັນເຂົາເຈົ້າຂັງໃນນີ້ນະ. ກໍເຫັນແຕ່ລະທີ່ແຕ່ລະບ່ອນຫຼາຍໆນະທຸກຄົນເອີຍ. ນີ້ ໂອ້ ໂທ້ ໝູ່ບ້ານສົບລາວ. ບໍ່ຢາກພໍ້ຄົນໃນນີ້ ແຕ່ວ່າກໍຍັງພໍ້ເຂດຊົນນະບົດທຸກຄົນເອີຍ. ເຮັດແນວໃດ ຫຼາຍຄລິບຂອງຄົມປ່ອຍກໍມີຄົນແຕ່ແບບນີ້ນະ. ນີ້ບັນໄດເຂົາເຈົ້າເອົາອອກເນາະ ເຂົາເຈົ້າເອົາອອກ ເພາະວ່າເຂົາເຈົ້າບໍ່ໄດ້ຢູ່ ກໍຢ້ານແບບໝາ ຫຼືວ່າແບ້ມັນຊິຂຶ້ນເທິງ ແຕ່ວ່າໄກ່ມັນໂດດໄດ້ຢູ່. ບ້ານເພິ່ນນີ້ບໍ່ໄດ້ມີນ້ຳ ແຕ່ລະຄອບຄົວ. ໂອ້ໂຫ ໄປເອົານ້ຳຫ້ວຍ ເວລາຢາກໃຊ້ກໍມາຕັກໃສ່ກະຕຸກ ຕັກໃສ່ໝໍ້ ມາຕັກໃສ່ກະຟຸຍເບາະ. ບາງຄົນມີກະຟຸຍ ບາງຄົນມີຄຸແບບຊີ້ ຖັງແບບຊີ້ ກໍເອົານ້ຳມາຕັກໃສ່ໃນນີ້ ແລ້ວຕອນແລງຈຶ່ງ ເວລາເຮັດກິນກໍໃຊ້ໄດ້ຢູ່. ໂອ້ ຄືເພິ່ນເວົ້າໄດ້ປະມານ 23 ຄອບຄົວໄດ໋. ໂອ້ ໂຄກຊາກ ໃຊ້ຊີວິດແບບພໍພຽງ ໃຊ້ຊີວິດແບບດັ້ງເດີມ ສະໄໝຍະຍໍພໍ່ແມ່ພາເຮັດແນວນີ້. ອ້າຍໂນດ ມີຄົນເຂົາຂັງໄວ້. ບໍ່ຢາກພໍ້ ບໍ່ຢາກເຫັນຄົນໃນນີ້ກໍຍັງມີເດ້. ດຽວເຮົາໄປຖາມນາຍບ້ານເພິ່ນກ່ອນວ່າ ເຂົາເຈົ້າຂັງໄດ້ຈັກເດືອນຈັກປີແຫຼະ. ໂອ້ ກໍເປັນຕາຢ້ານເດ້ ເພາະວ່າອັນນີ້ເປັນເຮືອນນາຍບ້ານເນາະ. ທີມງານເຮົາເພິ່ນເຄີຍມາແຕ່ລະເທື່ອເນາະ ແຕ່ລະຄັ້ງເພິ່ນກໍໄດ້ພັກເຊົາຢູ່ນີ້. ເພິ່ນໃຊ້ແບບໄຟແສງໂຊລາເຊວນີ້ ໃນເຮືອນໃນບ້ານເຮົາ. ໂອ້ ໂດຍໃນບ້ານເຮົາປະມານຈັກຄອບຄົວບໍ່ເດ? ບ້ານເຮົານີ້ບໍ່? ໂດຍເຈົ້າ. 23. ໂອ້ 23 ຄອບຄົວເນາະ ແຕ່ວ່າຍັງບໍ່ທັນໄດ້ມີໄຟຟ້າແມ່ນບໍ່? ບໍ່ມີ. ໂອ້ ແຕ່ນີ້ ໂດຍ ບໍ່ມີໝົດແຖວນີ້. ໂອ້ ເສັ້ນທາງນີ້ໄປບໍ່ມີ. ເສັ້ນທາງບໍ່ມີໝົດ. ອໍ ສີ່ບ້ານ. ໂອ້ ສີ່ບ້ານທີ່ວ່າບໍ່ມີ. ບໍ່ມີໝົດ. ເຈົ້າ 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 ແມ້ແຕ່ກະທັ່ງສັນຍານໂທລະສັບກໍບໍ່ມີເນາະ. ຍັງສາມບ້ານຢູ່ພຸ້ນ. ໂອ້ ໂອ້ ໄປທາງນີ້ຍັງສາມບ້ານບໍ່? ສາມບ້ານ. ເຮົາສາມາດອອກໄປໄດ້ທາງໃດເລີຍບໍ່ເດ? ອອກໄດ້ທາງພໍຮອດລະອານ. ລະອານ ຈຸດຊຸມລະໂກເລີຍ. ທາງລະໂກ. ໂອ້ ລູກຫຼານຍັງບໍ່ເຄີຍໄປ. ໂອ້ ລູກຫຼານຖາມໄດ້ບໍ່? ຄືວ່າເຫັນເພິ່ນຂັງຫັ້ນປະມານຈັກເດືອນຈັກປີແລ້ວ ເຂົາຂັງມັນເປັນອີ່ຫຍັງຫັ້ນ? ອໍ ມັນເປັນບ້ານະ. ໂອ້ ຈັກເດືອນແລ້ວເຂົາຂັງ? ໂອ້ 3 ປີນີ້ແຫຼະ. ໂອ້ ເຂົາຂັງຫັ້ນ 3 ປີ. 3 ປີແລ້ວ. ໂອ້ ອັນນີ້ເປັນນາຍບ້ານເພິ່ນເນາະ. ເພິ່ນບໍ່ໄດ້ພາໄປໂຮງໝໍໄປລັກສາຢູ່ໂຮງໝໍແຂວງບໍ່? ບໍ່ ບໍ່ໄປ ມັນບໍ່ໄປ. ບໍ່ມີເງິນ. ອໍ ໄປໄຕ່ຕົ້ນ ເຮົາກໍ 3 ປີແລ້ວ. ເຈົ້າຂັງ ເຮົາລົມນຳລາວບໍ່ຮູ້ເລື່ອງເນາະ. ໂອ້ ແລ້ວຄົນທີ່ບ້ານ. ແມ່ນໆໆໆ ຍາດຕິພີ່ນ້ອງ ຫຼືວ່າລູກຫຼານເພິ່ນກໍບໍ່ໄດ້ຢູ່ ແລ້ວກໍເລີຍບໍ່ເຂົ້າໃຈ. ໂອ້ ເຈົ້າ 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 ເຈົ້າ. ນີ້ກາຍແຕ່ບ້ານເຮົານີ້ ບ້ານຕະເປີ ບາງຄົນ ຍັງສາມບ້ານ. ບາງຄົນກໍວ່າຖ້າມັນອາການແບບນັ້ນນີ້ ເຂົາວ່າໃຫ້ພາໄປໂຮງໝໍ ເຂົາວ່າໄປກວດ ບາງທີມັນກະທົບກະເທືອນຕໍ່ສະໝອງອີ່ຫຍັງ ໄປປິ່ນປົວດີ. ເຂົາບໍ່ມີເງິນ. ແມ່ນແລ້ວ ກໍບໍ່ຕິຫຼອກ ເຂດຊົນນະບົດເຮົາເນາະ. ໂອ້ ເພິ່ນວ່າ 3 ປີເດ້ທຸກຄົນເດ້. ໂອ້ໂຫ ໂອ້ ຂອບອົກຂອບໃຈຫຼາຍໆ. ອັນນີ້ເປັນງົວໃນບ້ານບໍ່ເຈົ້າ? ໂອ້ ມີແຕ່ສະເພາະຄອບຄົວໃນບ້ານເອງວ່າຊິງົວນີ້. ໂອ້ ສາມຄອບຄົວ. ໂອ້ ຄືວ່າມັນລຶງກັບຄົນເນາະ. ໂອ້ຍ ມັນຢາກກິນເກືອ. ບໍ່ມີເກືອໄດ໋ຫຼ້າເອີຍ ເຈົ້າບໍ່ມີເກືອເດີ. ເຄີຍກິນເກືອ. ເຄີຍກິນເກືອແລ້ວມັນບໍ່ຢ້ານຄົນນີ້. ປາຕິໂຕ ມາເທື່ອໜຶ່ງ. ໂອ້ ສະແດງວ່າເຮົາປ່ອຍທຳມະຊາດເລີຍ. ນີ້ ເຕັມເລີຍງົວເພິ່ນນີ້ ຢູ່ນີ້ ແຕ່ວ່າສາມສີ່ຄອບຄົວທີ່ເປັນເຈົ້າຂອງງົວນີ້ ໂອ້ ຢ້ານເດ້ເນາະ. ຫົວເຂົານີ້ກໍຢ້ານ ຖ້າວ່າເຮົາມີເກືອນີ້ໃຫ້ເພິ່ນໄດ້ຢູ່ ເຮົາບໍ່ມີ. ໂອ້ ຄັກເນາະ ຄົກອັນນີ້ແບບໃສ່ແບບປູນເອົາ ນີ້ ໂຢ ຫາກະເຫັນແບບຄົກປູນທຸກຄົນ. ຄົກໃນບ້ານເພິ່ນໃສ່ຄົກປູນເລີຍ ແຕ່ເວລາເຮົາຕຳມັນຊິບໍ່ອັນຕະລາຍບໍ່ຕໍ່ເຂົ້າເມັດເຂົ້າ? ໂອ້ ຢ້ານວ່າມັນເປັນອັນຕະລາຍ ເພາະວ່າມັນເປັນປູນນະ. ຖ້າມັນເປັນໄມ້ຈັ່ງຊີ້ກໍໄຄແນ່. ຫາກະເຫັນຄັ້ງແລກ ຄືວ່າແບບຄົກປູນຈັ່ງຊີ້. ຈ້າ ສະບາຍດີ ນີ້ຂ້າງເທິງພຸ້ນອີກ ເຫັນບໍ່? ໂອ້ ເອົາ ທຸກຄົນ ຕ້ອງຂໍຂອບອົກຂອບໃຈທຸກຄົນທີ່ໄດ້ເບິ່ງໄດ້ເຫັນວິຖີຊີວິດເຂດເມືອງເຊໂປນ ແຂວງສະຫວັນນະເຂດເນາະ ສປປ ລາວເຮົາເນາະ ກໍຈະເປັນແບບໝູ່ບ້ານທີ່ ໝູ່ບ້ານໜຶ່ງທີ່ໜ້າດູ ໜ້າເບິ່ງ ໜ້າທ່ຽວ ທີ່ມີທຳມະຊາດທີ່ສວຍງາມ ທີ່ມີພູຜາປ່າໄມ້ອ້ອມຮອບໝູ່ບ້ານເພິ່ນ. ແຕ່ລະຄອບຄົວກໍໃຊ້ຊີວິດແບບລຽບງ່າຍເນາະ ແລ້ວກະເຮົາເຫັນກໍຄືງົວເນາະ ຫຼາຍໂຕ. ອາຊີບຂອງເຂົາເຈົ້າກໍເຮັດໄຮ່ເນາະ ເຮັດສວນແດ່ຈັກໜ້ອຍ ແລ້ວກໍລ້ຽງສັດກໍຄືລ້ຽງງົວເນາະ. ບໍ່ ເວົ້າໃນບ້ານເຮົານີ້ເປັນພາສາອີ່ຫຍັງ? ເພິ່ນເວົ້າພາສາອີ່ຫຍັງບ້ານເຮົາ? ບ້ານເຮົານີ້ບໍ່? ໂດຍ ໃນໝູ່ບ້ານນີ້. ພາສາຫຍັງ? ໂດຍ ພາສາ ພາສາລາວລຸ່ມນີ້ບໍ່? ແມ່ນແຫຼະ ເປັນຊົນເຜົ່າອີ່ຫຍັງບໍ່ເດ? ເປັນຊົນເຜົ່າບຣູຫວາ? ອໍ ຊົນເຜົ່າບຣູ. ໂອ້ ເຈົ້າ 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 ເຈົ້າ. ຊົນເຜົ່າບຣູ. ໂອ້ ຊົນເຜົ່າລູກຫຼານຟັງໄດ້ຢູ່ເນາະ. ອັນນີ້ເປັນຊົນເຜົ່າບຣູໃນໝູ່ບ້ານເພິ່ນນີ້ເນາະ ຈະແບບ ໂອ້ໂຫ ສຸດຍອດ. ເວລາເຮົາເຂົ້າມາບ້ານເພິ່ນ ມາຫຼິ້ນມາທ່ຽວບ້ານເພິ່ນນີ້ ເພິ່ນບໍ່ໄດ້ຂີ້ຄຸຍໄດ໋ທຸກຄົນ. ທຸກຄົນເລີຍ ເຂົາເຈົ້າຍິ້ມແຍ້ມແຈ່ມໃສປາກ ເວົ້າກັບພວກເຮົາ. ໂອ້ໂຫ ກໍສຸດຍອດເລີຍ. ແລະກາງບ້ານເພິ່ນນີ້ ເພິ່ນອະນຸລັກກໍຄືຕົ້ນໄມ້ເພິ່ນບໍ່ໄດ້ທຳລາຍເດ້ ແລ້ວເພິ່ນຮັກສາເພື່ອໃຫ້ມັນຮົ່ມບ້ານເຮົານະ. ແລ້ວກະຍັງບໍ່ໄດ້ມີໄຟຟ້າ ບໍ່ໄດ້ມີສັນຍານໂທລະສັບ ແລ້ວກະຍັງບໍ່ໄດ້ມີນ້ຳແບບບາດານອີ່ຫຍັງເທື່ອ ເພິ່ນກໍຍັງໃຊ້ແບບນ້ຳຫ້ວຍ. ອັນນີ້ຈະເປັນຫ້ອງການບ້ານ. ເອົາ ທຸກຄົນທີ່ໄດ້ຮັບໄດ້ຊົມໄດ້ເບິ່ງໄດ້ເຫັນຮອດນີ້ ກໍຂອບອົກຂອບໃຈທຸກຄົນອີກຄັ້ງໜຶ່ງ. ໃຫ້ທຸກຄົນນັ້ນຢູ່ດີມີແຮງ ໃຫ້ລ່ຳລວຍເງິນຄຳ ຈົ່ງມີແກ່ທຸກຄົນທີ່ໄດ້ຮັບໄດ້ຊົມໄດ້ເບິ່ງໄດ້ເຫັນເດີ. ວ່າເຮົາຊິໄປບ້ານໃດ ໄປຢູ່ເຂດໃດ ກະເຮົາພົບພໍ້ EP ຕໍ່ໄປ ຫຼືວ່າວິດີໂອຖັດໄປທຸກຄົນ. ກາບວ່າສະບາຍດີທຸກຄົນ.